ໂອເຄເນາະ ເຮົາຈະມາຕໍ່ກັນໃນ EP 5 ເນາະ. ສຳລັບ EP 5 ກໍຈະມີຢູ່ສີ່ຫົວຂໍ້ຫຼັກໆເນາະ. ຕັ້ງໃຈຟັງເນາະ, ສຳລັບ EP ນີ້ແມ່ນຂ້ອນຂ້າງຍາກ ແລະ ສັບສົນເນາະ. ໂອເຄ ກໍຄືໜຶ່ງແມ່ນເຮົາຈະມາສ້າງສ່ວນຫົວເນາະ, ສ່ວນຫົວຂອງເວບເຮົາຫັ້ນ ກໍຄືປະມານນີ້ເນາະ, ສ່ວນຫົວນີ້ເນາະ ເປັນສ່ວນຫົວດ້ວຍຮູບພາບເນາະ. ສອງ ຄືເຮົາຈະມາສ້າງສ່ວນເມນູດ້ວຍຮູບພາບເຊັ່ນດຽວກັນເນາະ, ກໍຄືພວກນີ້ເນາະ, ເມນູຕົວນີ້ເນາະ. ໂອເຄ ເມນູຕົວນີ້ເນາະ. ແລ້ວກໍໂຕທີສາມ ເຮົາຈະມາເຮັດໃຫ້ຕົວອັກສອນ ຫຼື ຮູບພາບເນາະ ໃຫ້ມັນເລື່ອນເນາະ, ກໍຄືຕົວນີ້ເນາະ ຈະເປັນຕົວອັກສອນ ຫຼື ຮູບພາບ ເຮົາຈະເຮັດສະໄລໃຫ້ມັນເລື່ອນໃນສ່ວນຫົວຫຍັງປະມານນີ້ເນາະ, ໃຫ້ມັນມີສີສັນຂຶ້ນມາອີກໜ້ອຍໜຶ່ງ ໃຫ້ກັບເວບເຮົາປະມານນັ້ນເນາະ. ແລ້ວກໍໂຕສຸດທ້າຍຄືການສ້າງສ່ວນທ້າຍເນາະ, ສ່ວນທ້າຍໂດຍຮູບພາບເນາະ. ໂອເຄ ສ່ວນທ້າຍກໍປະມານນີ້ເນາະ. ໂອເຄ ສຳລັບຮູບພາບນີ້ແມ່ນຕ້ອງໄປຕົບແຕ່ງ ຫຼືວ່າເຮັດຢູ່ Photoshop ມາເນາະ, ເຮັດຢູ່ Photoshop ມາວ່າສ່ວນຫົວຕ້ອງການຈະນຳສະເໜີກ່ຽວກັບຫຍັງເວັບໄຊເຮົາຫັ້ນ. ແລ້ວກໍສ່ວນລິ້ງກໍເຊັ່ນດຽວກັນ, ເຮົາກໍໄປສ້າງຢູ່ Photoshop ມາກໍໄດ້ ເປັນກ່ຽວກັບຮູບພາບເນາະ. ແລ້ວກໍສ່ວນທ້າຍກໍເຊັ່ນດຽວກັນເນາະ, ແຕ່ວ່າສ່ວນທ້າຍກັບສ່ວນຫົວເຫັນວ່າຄ້າຍຄືກັນເນາະ, ເພາະວ່າຂ້ອຍບໍ່ໄດ້ເຮັດສ່ວນທ້າຍເນາະ, ຂ້ອຍກໍເລີຍເອົາສ່ວນຫົວມາໃສ່ແທນຊື່ໆ ເພື່ອໃຫ້ເຫັນວ່າໜ້າຕາຂອງເວັບກໍຈະປະມານນີ້ເນາະ. ຄັນເຮົາເຮັດໄປເນາະ ມັນຈະມີສ່ວນຫົວ ມີລິ້ງທີ່ຈະໄປຫາເມນູອື່ນໆ ແລ້ວກໍມີເນື້ອໃນໃນໜ້າເວັບໜ້າຫຼັກຕົວນີ້ເນາະ. ແລ້ວກໍຈະມີສ່ວນທ້າຍ, ສ່ວນທ້າຍສ່ວນຫຼາຍກໍຈະມາເວົ້າເຖິງກ່ຽວກັບສະຖານທີ່ຕັ້ງຂອງບໍລິສັດ ຂອງຮ້ານ ຂອງຫຍັງ ຂອງເວັບເຮົາຫັ້ນແຫຼະ. ຈະມາບອກລາຍລະອຽດ ບອກຂໍ້ມູນການຕິດຕໍ່ ປະມານເປັນ ເອີ້ນວ່າຊ່ອງທາງການຕິດຕໍ່ເຮົາ ແລ້ວກໍທີ່ຢູ່ຂອງເຮົາ ປະມານນັ້ນແຫຼະ. ສ່ວນຫຼາຍຈະມາຢູ່ໃນສ່ວນທ້າຍເນາະ. ສຳລັບສ່ວນຫົວສ່ວນຫຼາຍກໍຈະມາແນະນຳກ່ຽວກັບຜະລິດຕະພັນຂອງເຮົາ, ແນະນຳວ່າເວັບຂອງເຮົາແມ່ນເວັບກ່ຽວກັບຫຍັງ ປະມານນີ້ເນາະ. ໂອເຄ ສຳລັບຕົວນີ້ກໍແມ່ນໄອເດຍຂອງແຕ່ລະຄົນໄປອອກເອົາເອງເນາະ, ແຕ່ວ່າໃນທີ່ນີ້ຈະມາແນະນຳການເອົາມາໃຊ້ເນາະ. ໂອເຄ ຈະມາເບິ່ງນຳກັນເລີຍເນາະ, ເບິ່ງທຳອິດເລີຍກໍຄືສ້າງສ່ວນຫົວໂດຍຮູບພາບເນາະ. ກ່ອນອື່ນໝົດກໍຕ້ອງມີຮູບພາບມາກ່ອນເນາະ, ຮູບພາບກໍຄືຕົວນີ້ເນາະ, ຮູບພາບຕົວນີ້ເນາະ. ໂອເຄ ດຽວຈະໃຫ້ເບິ່ງສ່ວນຫົວມັນຢູ່ໃສ. ໂອເຄ ສ່ວນຫົວກໍຕົວນີ້ເນາະ, ສົມມຸດຄັນຈະເອົາອອກເບິ່ງ X ເຊບເນາະ, ເຫັນວ່າຄັນເອົາອອກມັນຈະບໍ່ມີເລີຍເນາະ ສ່ວນຫົວ. ໂອເຄ ດຽວຈະມາວາງໃຫ້ເບິ່ງເນາະ, ຈັກຊິເຫັນຢູ່ບໍ່ເນາະ, ດຽວຈະມາອະທິບາຍໃຫ້ຟັງ. Control C ຈະມາ ຈະເຫັນຄົບຢູ່ບໍ່ເນາະ? ໂອເຄເນາະ, ສຳລັບໂຕນີ້ແມ່ນເຮົາຈະໃສ່ສ່ວນຫົວໂດຍຮູບພາບເນາະ, ກໍຄືເຮົາຕ້ອງມາເຮັດຮູບພາບຫັ້ນປະໄວ້ຢູ່ໃນຄອມເຮົາກ່ອນເນາະ. ໃນທີ່ນີ້ຮູບພາບຂອງຂ້ອຍອາດຈະຢູ່ 24 ຢູ່ບ່ອນ username ຢູ່ໃສ ຖ້າໂຮງຮຽນ IT document ນີ້ໄປຕຶດໆ ຈົນຮອດພື້ນປົກ Facebook ຫຍັງປະມານນີ້ເນາະ. ອັນນີ້ຄືທີ່ຢູ່ຂອງມັນເນາະ. ຫຼັກໆກໍຄືມີຕົວດຽວນີ້ແຫຼະທີ່ເຮົາຕ້ອງໄດ້ພິມເຂົ້າໄປ ກໍຄື image ຕົວນີ້ເນາະ, ແລ້ວກໍ src ນີ້ເທົ່າກັບ, ຫຼັງຈາກນັ້ນເຮົາກໍມາຄັດລອກເອົາຕຳແໜ່ງຕົວນີ້ມາວາງເລີຍເນາະ. ແລ້ວຈະເບິ່ງວ່າຕຳແໜ່ງຕົວນີ້ມັນຢູ່ໃສເນາະ. ຕາມນີ້ເລີຍເນາະ, ດຽວຈະໃຫ້ໄປເບິ່ງເນາະ. 24 user ຕົວນີ້ເນາະ, ຕຳແໜ່ງຂອງຕົວເມື່ອກີ້ເນາະ ຈະມາຢູ່ໃນ 24 ເນາະ, ມັນບອກວ່າຢູ່ 24 user ໜຶ່ງ ເຂົ້າທາງລັດກໍໄດ້, ມັນຢູ່ document ຢູ່ເວັບ ແລ້ວກໍຮູບພ ພາບ ຮູບພາບຕົວນີ້ເນາະ. ໃນທີ່ນີ້ຮູບພາບກໍຄືຕົວນີ້ເນາະ ທີ່ຂ້ອຍເອົາມາໃສ່ໜ້າປົກມັນເນາະ ແລ້ວໜ້າເວັບກໍຄືໜ້າຫຼັກໂຕສ່ວນຫົວເນາະ. ສັງເກດວ່າຊື່ຂອງມັນເປັນພື້ນປົກເຟສບຸກນີ້ເນາະ ເນາະ ກໍຕົວນີ້ເລີຍເນາະ. ຫຼັງຈາກນັ້ນເຮົາກໍມາຄລິກໃສ່ຈຸດເທິງນີ້ເນາະ ກໍຄືທີ່ຢູ່ຂອງມັນນີ້ເນາະ. ໂອເຄ ສັງເກດເລີຍຕາມນີ້ເລີຍເນາະ ເຮົາກໍກັອບຕົວນີ້ມັນມາ. ຫຼັງຈາກນັ້ນກໍມາຮອດປຶບ ຮອດ ສັງເກດເບິ່ງເນາະ ມັນຮອດເວັບນີ້ເນາະ. ເນາະ ຄ່ານີ້ແມ່ນເຮົາກັອບມາໃສ່ເລີຍເນາະ ປຶບ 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 ມາຮອດເວັບນີ້ປຶບເນາະ. ຫຼັງຈາກນັ້ນເຮົາກໍມາສະແລັດ ສະແລັດແລ້ວເຮົາຈະມາໃສ່ພື້ນປົກ.jpeg ຕົວນີ້ເນາະ ພື້ນປົກ.jpeg ຕົວນີ້ກໍຄືຕົວນີ້ເນາະ ພື້ນປົກເຟສບຸກຕົວນີ້ເນາະ. ແລ້ວກໍ.jpeg ກໍຄືເຮົາຕ້ອງມາຄລິກຂວາເບິ່ງວ່ານາມສະກຸນຂອງຮູບພາບນັ້ນເປັນຫຍັງເນາະ. ຄັນມັນເປັນ ມັນຈະມາບອກເນາະ ເປັນ JPEG ເນາະ JPG ນີ້ເນາະ ຫຼືວ່າເປັນ PNG ເປັນ GIF ຫຍັງ ເຮົາກໍຕ້ອງໃສ່ດອດໄປຕາມນັ້ນເນາະ. ໂອເຄເນາະ ເຂົ້າໃຈແລ້ວເນາະ ມາຮອດນີ້ເນາະ ຊ່ອງວ່າງຕົວນີ້ເນາະ ປຶບ ທາງຫຼັງນີ້ກໍຄືຂະໜາດຂອງມັນເນາະ ຂະໜາດວ່າຈະເອົາສ່ຳໃດເນາະ. ຕົວນີ້ກໍຄືລວງກວ້າງເນາະ ລວງກວ້າງຂ້ອຍຈະເອົາສ່ຳນີ້ ລວງສູງຈະເອົາສ່ຳນີ້. ຕົວນີ້ກໍລອງປັບຕາມຄວາມເໝາະສົມຂອງແຕ່ລະຄົນໄດ້ເນາະ ວ່າຕ້ອງການເອົາເທົ່າໃດ. ໂອເຄເນາະ ດຽວຈະເຂົ້າໄປໃຫ້ເບິ່ງຢູ່ນີ້ເນາະ ຕົວນີ້ຢ້ານມັນຈະບໍ່ເຫັນແຈ້ງ. ໂອເຄເນາະ ສັງເກດເນາະ ປຶບ ຕົວນີ້ເນາະ ຕົວນີ້ຄືການໃສ່ຮູບພາບເນາະ image ແລ້ວກໍປຶບ ຕົວນີ້. ຫຼັງຈາກນັ້ນເຮົາກໍກັອບປີ້ໃນຈຸດນີ້ເນາະ ຄືທີ່ເວົ້າໄປເມື່ອກີ້ເນາະ ຮອດ ກໍຄືທີ່ຢູ່ຂອງເຮົາຫັ້ນ ທີ່ຢູ່ຂອງຮູບພາບຕົວນີ້ນັ້ນ ກໍຄືຕົວນີ້ເນາະ ປຶບ ຫຼັງຈາກນັ້ນເຮົາກໍມາຂຽນຕົວນີ້ເຂົ້າໄປເນາະ ຫຼືວ່າເຮົາຈະມາກັອບເອົາກໍໄດ້ເນາະ ຂຽນຢ້ານມັນຜິດເນາະ ຄັນຜິດມັນກໍບໍ່ອອກເນາະ ກໍມາ rename ຈັ່ງຊີ້ ແລ້ວກັອບປີ້ຕົວນີ້ເຂົ້າໄປເລີຍ ກັອບປີ້ມາໃສ່ນີ້ເນາະ ຫຼັງຈາກນັ້ນກໍ.jpg ເນາະ .jpg ກໍຄືນາມສະກຸນ ຄືທີ່ໄດ້ເວົ້າໄປເມື່ອກີ້ເນາະ ຄືນາມສະກຸນຂອງມັນຕົວນີ້ເນາະ ດອດ ຄັນຕົວໃດເປັນ GIF ຫຼືເປັນ PNG ເນາະ ຄືຕົວນີ້ເປັນ GIF ເນາະ ກໍຕ້ອງໃສ່.gif ໄປເນາະ ຕົວໃດເປັນ PNG ກໍໃສ່ PNG ໄປ. ໂອເຄເນາະ ແລະສຳລັບລວງກວ້າງລວງສູງກໍຄືທີ່ເວົ້າໄປເນາະ width ນີ້ກັບ height ເວລາເຮົາຂຽນຢູ່ໃນໂປຣແກຣມ ມັນກໍຈະແຍກສີໃຫ້ມັນຈະເຫັນແຈ້ງ ແລະຈະຮູ້ໄດ້ວ່າສ່ວນໃດເປັນສ່ວນໃດເນາະ. ໂອເຄ ລອງເຊບເນາະ ກໍຈະໄດ້ປະມານນີ້ເນາະ. ຄັນເຮົາປັບຂະໜາດລວງສູງກັບລວງກວ້າງ ມັນກໍຈະປັບໄປນຳເນາະ. ສົມມຸດວ່າຄັນຂ້ອຍບໍ່ໃສ່ຂະໜາດເນາະ ລອງເບິ່ງ ຄັນບໍ່ໃສ່ຂະໜາດຂອງມັນເຂົ້າໄປຈະເປັນຈັ່ງໃດ? Ctrl X ສົມມຸດເຊບເນາະ ເພາະຮູບພາບປົກກະຕິມັນກໍຈະສ່ຳນີ້ເນາະ ຂອງຂ້ອຍເນາະ ມັນຈະບໍ່ເຕັມໜ້າເວັບຕາມທີ່ຕ້ອງການເນາະ ແຕ່ກໍຕ້ອງມາໃສ່ໃຫ້ມັນປະມານສ່ຳນີ້ເນາະ. ມັນຈຶ່ງມາໄດ້ສ່ຳນີ້. ໂອເຄ ຖືວ່າເຮົາໄດ້ໄປແລ້ວໂຕສ່ວນຫົວນີ້ເນາະ ແລ້ວເຮົາຈະມາເຮັດໂຕຕໍ່ໄປ ກໍຄືສ້າງເມນູດ້ວຍຮູບພາບເນາະ ກໍເຮັດໂຕໜັງສືເລື່ອນນີ້ເນາະ. ເຮົາຈະມາສ້າງຕົວໜັງສືເລື່ອນກ່ອນກໍໄດ້ເນາະ ການເຮັດຕົວອັກສອນເລີຍເນາະ. ໂອ້ຍ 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 ເນາະ ກໍຄືຕົວນີ້ເນາະ YouTube ໂຮງຮຽນໄອທີ ກັບ Facebook ໂຮງຮຽນໄອທີເນາະ ທີ່ມັນເລື່ອນແຕ່ຂວາຫາຊ້າຍ ແລ້ວກໍໂຕທີ່ສີແດງໆເນາະ ເລື່ອນແຕ່ຊ້າຍຫາຂວານີ້ເນາະ. ໂອເຄ ເຄ ທຸກຢ່າງທີ່ຢູ່ແຖວນີ້ແມ່ນຂ້ອຍເຮັດເປັນຮູບພາບໝົດເນາະ. ໂອເຄ ຂ້ອຍຈະໄວ້ບ່ອນດຽວກັນໝົດເນາະ ກໍຄືໂຕໂຮງຮຽນໄອທີເມື່ອກີ້ເນາະ ໂຕທີ່ເປັນຢູທູບກໍຄືໂຕນີ້ ໂຕທີ່ເປັນເຟສບຸກກໍຄືໂຕນີ້ ແລ້ວໂຕສີແດງເມື່ອກີ້ເນາະ ທີ່ເລື່ອນໄປກໍຄືໂຕນີ້ເນາະ. ຖືວ່າຂ້ອຍກຽມອຸປະກອນຄົບຊຸດມາແລ້ວ ມີແຕ່ຈະປ້ອນເຂົ້າໄປ. ໂອເຄ ວິທີກໍຄືກັນກັບເມື່ອກີ້ເລີຍເນາະ. ໂອເຄ ສັງເກດຈຸດນີ້ເນາະ ສັງເກດຈຸດດຽວນີ້ ທຸກຢ່າງນີ້ເຮັດຄືເກົ່າເມື່ອກີ້ເລີຍເນາະ ຕາມຕຳແໜ່ງທີ່ມັນ image ແລ້ວກໍ src ຕົວນີ້ເຂົ້າໄປ ແລ້ວກໍຕາມດ້ວຍຕຳແໜ່ງທີ່ຮູບພາບຕົວນັ້ນຢູ່ເລີຍເນາະ. ຫຼັງຈາກນັ້ນກໍມາກຳນົດລົງຂວ້າງຫຍັງມັນຫັ້ນຄືເກົ່າເນາະ. ໂອເຄເນາະ ຕົວນີ້ລອງມາປຶບຄືເກົ່າໝົດເນາະ. ດຽວຂ້ອຍຈະໃຫ້ເບິ່ງຈຸດນີ້ເນາະ Ctrl X ອອກກ່ອນ ແລ້ວຂ້ອຍຈະເຊບໃຫ້ເບິ່ງຊັດເຈນເນາະ. ເນາະ ສັງເກດວ່າຕົວນີ້ມັນຈະບໍ່ເລື່ອນເລີຍເນາະ ຕົວອັກສອນນີ້ມັນຈະບໍ່ເລື່ອນ ແລ້ວຂ້ອຍຕ້ອງມາເສີມໂຄດມັນເຂົ້າໄປເນາະ ເພາະຕອນນີ້ກໍຄືວ່າມັນເປັນຮູບພາບຄືຕົວນີ້ເນາະ. ຄັນຜູ້ໃດເອົາຕົວນີ້ເຂົ້າໄປໄດ້ ກໍເອົາຕົວນີ້ ຕົວນີ້ ທຸກຢ່າງຕົວນີ້ເອົາເຂົ້າໄປໄດ້ຄືກັນເນາະ. ໂອເຄ ຫຼັງຈາກນັ້ນເຮົາຈະມາເບິ່ງແຕ່ຕົວເລື່ອນມັນ ຕົວເລື່ອນກໍຄືເຂົ້າໄປເສີມໂຄດທາງໜ້ານີ້ເຂົ້າໄປເນາະ ກໍຄືຕົວນີ້ເນາະ BR ນີ້ກໍຄືລົງແຖວ ແລ້ວກໍມາ Queen ຕົວນີ້ກໍຄືຕົວເລື່ອນຫັ້ນເນາະ ມາ Queen Description ມາ Queen Description ຕົວນີ້ ແລ້ວກໍຕ້ອງການໃຫ້ມັນເລື່ອນແຕ່ຊ້າຍຫາຂວາ ຂວາຫາຊ້າຍ ກໍກຳນົດໃສ່ເລີຍເນາະ ຕົວ Left Line ໃສ່ເຂົ້າໄປໂລດ. ໂອເຄ ຫຼັງຈາກນັ້ນກໍມາປິດມັນນຳເນາະ ສັງເກດເນາະ ເວລາເຮົາເປີດຢູ່ນີ້ ຕົວ Mouse Queen ຕົວນີ້ ເຮົາກໍຕ້ອງມາປິດມັນຄືກັນເນາະ. ໂອເຄ ຕອນນີ້ໃສ່ປຶບ ຮຽບຮ້ອຍ ມາລຽກໃສ່ເນາະ ສັງເກດເນາະ ມັນກໍຈະເລື່ອນແລ້ວເນາະ ຄັນເຮົາໃສ່ຕົວ Mouse Queen ເມື່ອກີ້ຫັ້ນ. ໂອເຄ ດຽວຈະສະຫຼຸບສັ້ນໆໃຫ້ອີກເທື່ອໜຶ່ງ. ສຳລັບການໃສ່ຮູບແມ່ນໂຕນີ້ເລີຍເນາະ. ການໃສ່ຮູບເນາະ ໂຕນີ້ເນາະ ການສ້າງເມນູເປັນການໃສ່ຮູບກໍຍັງໃສ່ຄືເກົ່າເນາະ ມີແຕ່ເຮົາມາເລືອກຈຸດທີ່ມັນຢູ່ຫັ້ນ ແລ້ວການເຮັດຕົວອັກສອນເລື່ອນຫັ້ນຈະມາໃສ່ຮູບກ່ອນເນາະ ເຮົາກໍຈະມາໃສ່ຮູບເຊັ່ນດຽວກັນ ແລ້ວເຮົາຈະມາເສີມທາງໜ້າມັນກໍຄືຕົວເລື່ອນຫັ້ນເນາະ ຕົວເລື່ອນຫັ້ນກໍຄືຕົວ Mouse Queen ຕົວເມື່ອກີ້ຫັ້ນ ໂອ້ຍເນາະ Mouse Queen Line ຕົວນີ້ເນາະ. Queen Left Line ຕົວນີ້ເນາະ ເຮົາກໍຈະມາເສີມຕົວນີ້ເຂົ້າທາງໜ້າມັນເນາະ ມາ Queen Description Direction ຕົວນີ້ ຕ້ອງການໃຫ້ມັນໄປທາງໃດ ເບື້ອງຊ້າຍເບື້ອງຂວາ ເຮົາກຳນົດເອົາເນາະ ວ່າແຕ່ລຸ່ມຂຶ້ນເທິງ ເທິງລົງລຸ່ມ ເຮົາກໍມາກຳນົດເອົາ. ສ່ວນຖ່າຍໂດຍຮູບພາບກໍເຊັ່ນດຽວກັນກັບຕົວນີ້ເລີຍເນາະ ຄັນໃສ່ໄດ້ກໍກັບມາໃສ່ຄືເກົ່າເລີຍ. ໂອເຄເນາະ ຕຶບໆໆໄປເນາະ ສັງເກດຈາກທີ່ເຮົາໃສ່ຕົວເລື່ອນ ໃສ່ຮູບພາບມັນປຶບ ປຶບ ປຶບ ມາຮອດບ່ອນເວັບເມື່ອກີ້ຄືເກົ່າເນາະ ຄືຕົວເມື່ອກີ້ຫັ້ນ ແລ້ວຕົວນີ້ຈະເປັນຢູທູບ ໃສ່ຊື່ຂອງຮູບພາບຫັ້ນເນາະ ຢູທູບດຳຕົວນີ້ ແລ້ວກໍ PNG ເນາະ .png ເນາະ ຕົວນີ້ເປັນ PNG ແລ້ວກໍກຳນົດລວງກວ້າງລວງສູງໃຫ້ມັນວ່າເຮົາຕ້ອງການສ່ຳໃດຫັ້ນເນາະ. ແລະສຳລັບເມນູເນາະ ບັດນີ້ເຮົາຈະມາເບິ່ງຕົວເມນູ ເມນູກໍຄື ຄືເກົ່າເນາະ ກະເປັນການໃສ່ຮູບພາບ ມັນມີຫຼາຍເມນູ ເຮົາກໍຕ້ອງໃສ່ໄປຫຼາຍຮູບພາບເນາະ. ໂອເຄເນາະ ເມນູກໍຈະປະມານນີ້ເນາະ. ຕອນນີ້ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ ແປດເມນູເນາະ. ເຮົາຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ. ໂອເຄ ຕອນນີ້ຈະຄລິກບໍ່ໄດ້ເນາະ ເພາະວ່າຂ້ອຍຍັງບໍ່ໃສ່ລິ້ງໃຫ້ມັນເຂົ້າໄປຫາແຕ່ລະເມນູເນາະ. ກໍຄືຕອນນີ້ເຮົາຍັງດີໄຊມັນໄວ້ກ່ອນເນາະ ດີໄຊໃຫ້ມັນມີໂຄງໄວ້ກ່ອນ. ໂອເຄ ກໍຄືເກົ່ານີ້ເນາະ ສັງເກດວ່າການໃສ່ຮູບຫັ້ນເນາະ ກໍມີແຕ່ສ່ຳນີ້ເນາະ ແລ້ວກໍເທົ່າກັບ ແລ້ວຈາກນັ້ນກໍເອົາມາເລືອກໂຕບ່ອນທີ່ມັນຢູ່ ຄືເມື່ອກີ້ຫັ້ນແຫຼະ ຢູ່ຊ່ອງ C user ຢູ່ເສຖາ ຢູ່ໂຮງຮຽນ IT ແລ້ວກໍ document ແລ້ວກໍມາທີ່ເວັບ. ຫຼັງຈາກນັ້ນກໍຈະເປັນລິ້ງຕົວນີ້ເນາະ ເຂົາຈະໃສ່ວ່າລິ້ງ 1111.gif ເນາະ ເພາະວ່າມັນເປັນ .gif ເນາະ ມັນຈະເນາະ ກໍເປັນຕົວນີ້ຄືເກົ່າຫັ້ນແຫຼະເນາະ ເປັນຮອດເວັບ ແລ້ວມາເລືອກວ່າເປັນລິ້ງຕົວໃດເນາະ ລິ້ງ 111 ຢູ່ຕົງນີ້ເນາະ ຕົວນີ້ເນາະ ລິ້ງ 111 ລິ້ງ 2233 ຈົນຮອດລິ້ງ 88 ນີ້ເນາະ. ກໍຈະເປັນຕາມນີ້ເລີຍ ໜຶ່ງ ໜຶ່ງ ສອງ ສາມ ເຈັດ ແປດ ຕົວນີ້ເນາະ .gif gif gif ໝົດ ແລ້ວກໍກຳນົດໃຫ້ມັນສ່ຳກັນເນາະ ລວງກວ້າງເທົ່າໃດ 200 ລວງສູງເອົາ 30 ປະມານນີ້ເນາະ. ໂອເຄ ໂອເຄ ກໍຈະປະມານນີ້ແຫຼະເນາະ. ສຳຄັນແມ່ນໃຫ້ຮູ້ໂຕການໃສ່ຮູບພາບໄປເນາະ. ຄັນເຮົາໃສ່ຮູບພາບນີ້ເປັນ ກໍຖືວ່າໃສ່ທຸກຢ່າງນີ້ເປັນແລ້ວ ເພາະວ່າທຸກຢ່າງນີ້ແມ່ນການໃສ່ຮູບພາບເຂົ້າໄປໝົດເນາະ. ແຕ່ລະອັນນີ້ເປັນຮູບພາບໝົດເນາະ ເອົາມາໃສ່ ແລ້ວໂຕນີ້ເຮົາມາປັບແຕ່ງໂດຍການໃຫ້ມັນເລື່ອນແຕ່ຊ້າຍຫາຂວາກັບຂວາຫາຊ້າຍ ກໍຄືເຮົາເອົາໃສ່ margin ຕົວນີ້ເຂົ້າມາຊ່ວຍເນາະ ເພື່ອໃຫ້ມັນສະໄລໃຫ້ເຮົາ. ໂອເຄ ແລ້ວສ່ວນທ້າຍກັບເມນູກໍໃສ່ແບບດຽວກັນຄືສ່ວນຫົວແຫຼະ. ສຳຄັນແມ່ນເຮົາຮູ້ວ່າຮູບພາບເຮົາເກັບໄວ້ໃສ ເຮົາຕ້ອງໄວ້ເປັນບ່ອນເນາະ ເວລາເຮົາຈະເອົາເຂົ້າມາ ມັນຈຶ່ງຈະງ່າຍຂຶ້ນເນາະ. ເນາະ ຄືຈັ່ງຊີ້ເນາະ ເຮົາກໍຕ້ອງໄວ້ບ່ອນດຽວໝົດ ສັງເກດເນາະ ມີແຕ່ເຮົາມາປ່ຽນວ່າຮູບພາບຕົວໃດເນາະ ຮູບພາບຕົວນີ້ເປັນ 1122334456 ເນາະ ທຸກຢ່າງຄືກັນໝົດ ເຫັນບໍ່? ຈະມີແຕ່ປ່ຽນແຕ່ຊື່ຮູບພາບຊື່ໆ ເພາະວ່າເຮົາດຶງຮູບພາບຕົວໃດ ຮູບພາບຕົວນັ້ນກໍຈະມາ ແລ້ວກຳນົດລວງສູງລວງກວ້າງມັນເນາະ. ກໍຈະປະມານສ່ຳນີ້ເນາະ ສຳລັບການອອກແບບໜ້າຫຼັກຂອງເວັບເຮົາ. ແລ້ວຄລິບຕໍ່ໄປແມ່ນເຮົາຈະມາແນະນຳການໃສ່ລິ້ງເນາະ ເວລາເຮົາຄລິກຕົວນີ້ໃຫ້ມັນເຂົ້າໄປຫາໜ້າຂອງປະຫວັດຄວາມເປັນມາ, ຄລິກຕົວນີ້ເຂົ້າໄປທີ່ຕັ້ງຂອງສູນ, ຄລິກຕົວນີ້ເຂົ້າໂຄງສ້າງການຈັດຕັ້ງ, ຄລິກຕົວນີ້ເຂົ້າດາວໂຫຼດໂປຣແກຣມ, ຄລິກຕົວນີ້ເຂົ້າດາວໂຫຼດວິນໂດ ຫຍັງປະມານນີ້ເນາະ ເຮົາຈະມາໃສ່ລິ້ງເນາະ. ໂອເຄ ສຳລັບໃນ EP ເທົ່າໃດລະ EP 5 ເນາະ EP 5 ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລະ ເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.